ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກິດສາວນ້ອຍລາວສາດ. ໜ້າໜູເປັນອະໄລ? ຄືມື້ນີ້ຫັ້ນນະທຸກຄົນ ຊິຂຶ້ນແມ່ກິກມ້ຽນກາງບ້ານ ແມ່ກິກກຽມສະຖານທີ່ຊິເຕັ້ນລຳວົງ. ອີກໜຶ່ງອາທິດທຸກຄົນ ຮອດບຸນບ້ານ ບຸນບັ້ງໄຟບ້ານເຮົາທຸກຄົນ. ແລະຕອນນີ້ແມ່ກຳລັງເຄຍພື້ນທີ່ເພື່ອຊິໃຫ້ຂະເຈົ້າຈອດລົດນະຄະ ປະມານນັ້ນ. ແລ້ວກະຟືນເຮົາກະຊິເປັນເກັບກູ້ລະ ເພາະວ່າຕາກແດດດົນລະຫັ້ນນະ. ນີ້ມັນກະຍາມຝົນລະ ຢ້ານວ່າຟືນຊິດົກ ເປັນຫວັດເລີຍ. ແລ້ວກະຕອນນີ້ຫາແມ່ກຳລັງມ້ຽນ ອີກໜຶ່ງອາທິດເນາະ ຮອດອັນບຸນບ້ານ ໜຶ່ງອາທິດເຕັມໆນະຄະ. ວັນພະຫັດທິດໜ້າກະແມ່ນບຸນບ້ານລະ. ແລະນີ້ແມ່ກະກຳລັງກະກຽມມ້ຽນບ່ອນໄວ້ຈອດລົດນີ້ນະ. ນີ້ ມັນອົກກາງບ້ານ. ນີ້ ຟືນຈະເຕັມຕິ ມີ ເຂົາຢ້ານວ່າເຮົາຊິໝັ້ນຊິວະ ຢ້ານວ່າເຂົາເຮົາໝັ້ນ. ອີກອາທິດດຽວໜຶ່ງເນາະແມ່ເນາະ ອາທິດເຕັມໆເນາະ ຄັນແມ່ນວັນທີ 27 ເນາະ. ບໍ່ຮູ້ວ່າເພິ່ນຊິຍ້າຍໄປອີກບໍ່. ບໍ່ມີຫຍັງເດີກິນ. ເອົາກິນບຸນເອີຍ ເຮົາກິນນ້ຳນຳເຂົາກໍບຸນ. ເຮັດຄືບ້ານເຂົາແຫຼະ ເອົາປາໝຶກກັບຊີ້ນມາລວກເນາະ. ສ່ວນຫຼາຍກໍມີແຕ່ແນວນີ້ຫັ້ນແຫຼະເນາະແມ່ເນາະ. ເຂົ້າປຸ້ນຈົບເທົ່ານັ້ນແຫຼະ. ໄປຫຼິ້ນບຸນບ້ານໝູ່ກະ ເຮືອນອີສຸກລະແມ່ນລາບກ້ອຍເອີຍ ກໍຊອຍຊີ້ນເອີຍ ຊີ້ນດິບ. ບໍ່ໄດ້ກິນ ບໍ່ກ້າກິນດິບໂພດ ຕາຢ້ານ. ເລີກກິນດິບແລ້ວຄ່ະ. ນີ້ ອັນນີ້ນີ້ ມື້ອື່ນກໍໜ້າຊິແລ້ວແລ້ວເນາະແມ່ເນາະ. ນີ້ ຫຼາຍເຕີບກວ່ານີ້ເນາະແມ່ເນາະ ສອງລົດເຍີພຸ້ນເນາະ. ແມ່ຕັດກັບເອື້ອຍອັນນັ້ນຫວາ ເອື້ອຍດາວມື້ດຽວໜຶ່ງເນາະ. ແມ່ ມັນຊິດັງຄັກຢູ່ຫວາ ມັນຄືໜັກນະນີ້ ເຮົາບໍ່ຮູ້ດັງໄຟແນວນີ້ກໍ ຟືນໜັກໆນີ້ນະ. ກໍຕັ້ງໜັກແລ້ວ ມັນກໍເປັນຖ່ານດີ. ດັງຊົ່ວຊິຕິດບໍ່ແມ່ນງ່າຍເນາະ. ມັນບໍ່ນັ້ນດອກ ແມ່ຟັນດັນ ບໍ່ຄືວ່າຕັດເອົາຄືພໍ່ລຸງສັກ ຕັດເອົາແລ້ວເປັນເດີ ມັນບໍ່ປຸຍເດ້ ມັນບໍ່ໄດ້ຕໍ່ໄຟນີ້. ເຊື່ອ ດັງຍາກແມ່ນບໍ່? ມັນບໍ່ມີຟອຍຫັ້ນນະ ບໍ່ມີອັນຟອຍໆ ມັນກໍດັງຍາກ ໂດດຕິດເນາະ. ນີ້ ໂອ້ຕາຍ ແຕ່ວ່າເປັນຄົນລ້າງອອກແນວນີ້ເລີຍຊະ. ນີ້ ປ້າຍລົດກຸກກິກກຸກກິກຢູ່ໃສ ສົມບູນແທ້ໆເດ້. ແຕ່ປ້າຍລົດກຸກກິກເປັນກຳແພງນະຄອນ. ໜູຊື້ລົດຢູ່ທີ່ນະຄອນຫຼວງ 5354 ຈວ. ລົດຄັນນີ້ນະຄະ ເປັນລົດຂອງກຸກກິກເອງ. ມີໂຕນົກແກ້ວເຝົ້າລົດ ແລ້ວມີໂຕອັນຈໍລະເຂ້ເຝົ້ານຳເລີຍ ແຕ່ວ່າຈໍລະເຂ້ພໍ່ໄປແລ້ວ ພໍ່ເອັດອອກ ມັນໄມ່ຊ່ວຍລະ. ນີ້ ບ່ອນເກັບຟືນກັບບ່ອນນີ້ເລີຍ ໃກ້ກັບບ່ອນດັງໄຟເລີຍເນາະແມ່ເນາະ. ເພາະວ່າຕອນນີ້ຝົນກໍຊິຕົກຈັກໜ້ອຍເດີ ມັນຝົນຕົກຫ່ຳດຸໆ ຟາດຟືນຊິບໍ່ຄັກສ່ຳເນາະແມ່ເນາະ. ໂອ້ ມັນກໍຄືບນ້ຳ. ນີ້ ຝົນຕົກຫ່ຳສອງເທື່ອສາມເທື່ອແລ້ວເດ້. ແຕ່ວ່າຟ້າແດດກະເຊີມັນລະເນາະ. ນີ້ຝົນຊິຕົກອີກອະ ຝົນຊິຕົກອີກອະ. ໃຫ້ຕະກີ້ຢູ່ຕອນແມ່ນ້ອຍ ໂອ້ຍ ກອງຟືນນີ້ ເອົາອີກລະແມ່ ເອົາອີກລະ ຕຽມເຮືອນຊັ້ນສອງພຸ້ນແຫຼະ ແມ່ເອົາອີກລະ. ໃຊ້ຄລິບໄອ້ດີໆ ເອົາຕະຫຼອດເລີຍທຸກຄົນເອີຍ. ບໍ່ຖ່າຍກໍເອົາຢູ່ນີ້ແຫຼະ ຟືນນີ້ນະ. ສະໄໝໄປຫາຟືນ ສະໄໝໄປຫາຟືນຢູ່ເທິງພູພຸ້ນ ແບກລົງມາປະຈັນເປັນພູອັນກອງຊີ້ວະ ແລ້ວກະເອົາແລ້ວບັດນັ້ນນະ. ສະໄໝແມ່ຈັກຊິບໍ່ໄດ້ຢູ່ລາເດ້ ບໍ່ໄດ້ນອນເດ້ ໄປເອົາຟືນ ເລີກຮຽນ ປິດໂຮງຮຽນ ຈົນທ້ອງບໍ່ທ້ອງໄດ້ນະ ປານຕູ້ອັນເປັນທະຫານຢູ່ພູພຸ້ນແຫຼະ. ຈົນວ່າ ຈົນວ່າເລົ່າໄດ້ ຂໍໂທດ. ນີ້ ອັນນີ້ແມ່ນປະເທດໄທຮ້ອງວ່າເດີ ໝາກກະຕໍ້ນີ້. ໂອ້ ໂອ້ ເຕະຕໍນີ້ ຍອມສຸດເຕະຕໍນີ້ນະ ເຕະບານນີ້ພໍໄຄ ເຕະຕໍບໍ່ຮູ້ເຕະແທ້ໆ. ມື້ວັນເສົາວັນທິດນີ້ເພິ່ນກໍເລີ່ມອອກແຮງງານລວມຕັ້ງເສົາອັນ ຕັ້ງຄ້າງບັ້ງໄຟແລ້ວແມ່ນບໍ່? ເພິ່ນເຮັດບ່ອນເກົ່າເລີຍຫວາ? ເນາະ ສວນຢາງເຂົາເຈົ້າທາງນັ້ນຕົກຖືກກໍບໍ່ເປັນອັນເດີແມ່ນບໍ່? ເຂົາບໍ່ໄດ້ໃຫ້ປູກເນາະ. ໄຟໄໝ້ກໍໄປມອດເອງ. ສ່ວນຫຼາຍມັນບໍ່ໄໝ້ດອກເນາະ ເພາະມັນ ເຮົາຊື້ເອົາເນາະ ບັ້ງໄຟຢາງເຮົາຊື້ເອົາ. ຈູດລົງໄປມັນຕົກລົງມາກະມີແຕ່ບັ້ງຫັ້ນແຫຼະ. ແຕ່ວ່າເພີຄືບັ້ງໄຟເຂົາເຮັດເອົາຄືເຂົາບໍ່ກອບຫັ້ນເນາະ ອັນນັ້ນຫັ້ນຈຶ່ງເປັນຕາໄໝ້. ລຸກ. ໂຕສວນຢາງພໍ່ຄຳພັນຫັ້ນ ແມ່ນສວນຢາງລາວແທ້ໆແມ່ນບໍ່? ດິນລາວແທ້ໆແມ່ນບໍ່? ໂຕນັ້ນນະ ໂຕສວນເຍີຫັ້ນນະ. ເຂດປ່າສະຫງວນ. ແຕ່ຟາກນີ້ເດເປັນເຂດປ່າສະຫງວນ ແຕ່ບໍ່ສະຫງວນລະຕິບໍ່ ກ້ຽງເອີເຕີດເລີຍ. ໄຟໄໝ້ງວດນັ້ນເດ້ເນາະແມ່ເນາະ ແລ້ວເຂົາພາກັນໄປເອົາດິນ. ນັ້ນແມ່ນັ້ນບໍ່ມີແມ່ເຮົາ. ບ່ອນນີ້ແຫຼະ ຊິເປັນບ່ອນຈອດລົດຈອດລາງນະ. ກຽມງານບຸນໄດ້ນີ້ທຸກຄົນ ຊິຮອດບຸນບ້ານລະ ມາຫຼິ້ນນຳກູເກັກເດີ ວັນພະຫັດ ຟືນສີດາເຮັດບຸນບໍ່ມີ. ທຸກຄົນມາຫຼິ້ນນຳເດີ ຜູ້ຕິດຕາມ 20,000 ປາຍ ມາໃຫ້ເບິດເດີຕິ. ພໍແຫຼະ ພໍແຫຼະ 20,000 ປາຍນີ້ ຫຼາຍກວ່າງານດອງອີກເດ້ເນາະ. 20,000 ຄົນ ເນາະ. ປາດ ງານດອງກໍຍັງ 200-300 ເບິດຄືນ. ປາດ ກູເກັກກໍມີຜູ້ຕິດຕາມຫຼາຍປານນັ້ນພຸ້ນນະ 20,000 ເນາະ. ປາດ 20,000 ບໍ່ແມ່ນ 20,000 ທຳມະດາເດ້ 20,000 ປາຍອີກເດ້ເນາະແມ່ເນາະ. ຜູ້ຕິດຕາມຫຼາຍໆ. ກູເກັກບໍ່ມີເງິນນ້ຳມັນໄປໂຮງຮຽນ ເງິນນ້ຳມັນ ເງິນເຕີມນ້ຳມັນໄປໂຮງຮຽນລະຕິ. ເອີຍ ນີ້ ຈິງມັກດັງຟືນອັນນີ້ກູກິນນະ ດິ ນີ້ມັນຊິຕິດດີນັ້ນນະ. ເອົາບໍ່ເວົ້າແລ້ວເນາະ ເອົາໄປກອງນີ້ເນາະ. ນ້ອຍໆນີ້ຄືຊິ ເບິດ ອັນນ້ອຍໆນີ້ເບິດກ່ອນ ແຫ້ງແລ້ວດຽວນີ້ ອັນນ້ອຍໆເນາະແມ່ເນາະ. ໄປ ເອົາໄປດັງໄຟກ່ອນ. ວັນນີ້ນະຄະ ເຮົາກໍໄປດັງໄຟໜຶ້ງເຂົ້າກັນນະຄະ. ຕອນນີ້ໜຶ້ງລະ ມື້ອື່ນໄປໂຮງຮຽນ ມື້ອື່ນຍັງໄມ່ເຖິງວັນຢຸດນະຄະ. ເຕົາໂລຍແມ່ກໍບໍ່ຊື້ເມີເລີຍ ນີ້ນະຄະ. ດັງໄຟທຸກຄົນ ໜຶ້ງເຂົ້າ ຄືພໍ່ຄືແມ່ກິນໄດ້ ເປັນສິລາໄດ້ ເຮັດວຽກເຮືອນວຽກຊານກໍທຸກຄົນ. ເຫັນເປັນແນວນີ້ນະ ກໍຮູ້ເຮັດວຽກໄດ້ ເຫັນເປັນແນວນີ້ນະ. ໜຶ້ງເຂົ້າລ້າງຖ້ວຍໄດ້ເປັນແນວນີ້ກະ ບໍ່ລຸກດີທໍ່ໃບຢາກິກຈັກອັນນະຢູ່ນີ້ນະ. ຮຽບຮ້ອຍ ນ້ຳຢົດມາແຕ່ສະຫວັດດີ ແລ້ວເຂົ້າກໍຂຶ້ນອາຍແລ້ວ ຊິສຸກແລ້ວ ຫາກະຄ້າງມື້ກີ້ນີ້ກໍ ເຂົ້າອີສຸກລະ ນີ້ ເຮັດວຽກເຮືອນວຽກຊານໄດ້ ໝັ່ນເດ້ກູກິກນະ. ເບິດບ້ານນີ້ກໍມີກູກິກຜູ້ດຽວນີ້ລະໝັ່ນນະ. ເຮັດວຽກແລ້ວຈຶ່ງໄປຫຼິ້ນກູກິກນະ. ໂອ້ ຄວາມຄືອັນໃດນີ້ ແນວບັກໂດເດ້ມາແກ່ ໂດມາແກ່ຟືນໃຫ້ແມ່ແມ ມາແມ ໂດ. ເປັນເປົ່າຫັ້ນມັນຟືນໄມ້ຢາງເດ້ ອັນນີ້ນະ. ຢາງແລ້ວກໍແກ່ມາ ຢາງວັນທີບໍ່ໄດ້ແກ່ຊັ້ນເດ້ ມີອັນດັງມັນຢູ່ ຄົນເອົາເລີຍ ມີແຕ່ຢູ່ລຸ່ມຊັ້ນເດີ ກະຈົກເອົາໄດ້ນີ້ ອັນນ້ອຍໆ ທອດເປັນໂປກປືນໂລພຸ້ນນະ. ຕອນນ້ອຍກະຖືກມັນມາກອກໃຫ້ປ້າຈັນ ມັນທອດເອົາປືນນ້ອຍແລ້ວ. ດັງງ່າຍເດ້ເນາະ. ລູກບັກດີໆ ນີ້ບໍ່ເອົາລະ ອັນນີ້ເພິ່ນເອົາອັນນີ້ສອງອັນ ອັນນ້ອຍສາມສີ່ອັນ ສີ່ອັນ ເອົາມານານສຸດເດ້ ນີ້ ເບິ່ງດິ ດິ ແລ້ວຈົນໃຫ້ເຂົ້າດຳປຶກ ປົງໝໍ້ເທົ່າໃດຈະໄດ້ລ້າງມືນະ ເຕົາໂລ່ມືຊະ ໂລ່ແທ້ກໍເປັນເຫຼັກຊື່ໆດອກ. ອັນທີ່ໝໍ້ຂ້າງຮ່ວມໄວ້ດ້ວຍອ້າຍ ອັນໃດວະ? ໂອ້ ຄວັນມັນຂຶ້ນນະ ຜູ້ສາວແພັດກັບລູກເຂົາ ເອີ ບໍ່ໄດ້ຫຼາຍເດີ ບາງຄົນມາຊື້ໄດ້ບໍ່ສອງແຖວເນາະ ຄືຊິເກືອບເຄິ່ງລະ. ຮອບຟືນນີ້ພັດແລ້ວໄວກ່ອນບ້ານມັນບໍ່? ບ້ານກໍແລ້ວ ບ້ານກະດົນ 10 ດົນບໍ່? ບ້ານ 10 ດົນ ກາຍນັ້ນແມ່ເຮັດເບິດ. ໂອ້ ຝົນກະຊິຕົກ ໝາກເຫັບກະຊິຫຼົ່ນບັດນີ້. ແລງ ແມ່ນຫວາ? ບໍ່ ເຂົ້າໄປຊື້ເອົາ. ໄມ່ຄ່ະ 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 ໄມ່ຄ່ະ. ໃຫ້ເຂົ້າໄປຊື້ເອົາ ໃຫ້ເຂົ້າໄປຊື້ເອງຄ່ະຕິ. ໂອ້ ດອກອັນນີ້ນະ ເຫຼືອງໆ ເຂົ້າມາໃນບ້ານປຶບນີ້ ເຫັນໝາກອະດອກຫັ້ນ ດອກອັນໃດກໍແມ່ນ ດອກໝາກນ້ຳໃຫຍ່ນີ້ ປາດ ເຫຼືອງງາມແທ້ງາມວ່າ ງາມກວ່າດອກໝາກມ່ວງອີກເນາະ ມັນເຫຼືອງ. ປີນີ້ໝາກໄມ້ອັນໃດກໍເປັນຈົນເຕັມໝົດທຸກຄົນ ແຕ່ວ່າໝາກມ່ວງຫັ້ນບໍ່ຈັບຊ້ຳເນາະ. ຂອງເຮົາກໍຈັບຫວາ? ໄປເບິ່ງໝາກມ່ວງໄປທຸກຄົນ. ກິກບໍ່ໄດ້ໄປເບິ່ງສວນມັນແຕ່ດົນ ແຕ່ກິກໄປໄທພຸ້ນ. ເຈີເບິດ FC ອອກເບິດ ມັນປິ່ນໄວ້ໜ້າຕົວເອງ ປອດປະລຸງ. ໃສ່ໄຟ ມີໝາກຮວດບໍ່ວະຢູ່ນີ້? ມີໝາກຮວດວະ? ນີ້ ເຂົ້າມາແລ້ວເດ້. ໂອ້ ເຕັມເລີຍ. ໂອ້ ອັນນີ້ມັນດອກໝາກອັນໃດວະ? ພໍ່ລຸງ ຂອງພໍ່ລຸງກໍເປັນຫຼາຍຫວາ? ອ້າ ເຕັມເລີຍວ່າ. ໂອ້ ຂອງເຮົາກໍຫຼາຍຄືກັນເນາະ ແດງເລີຍເນາະ. ໝາກມ່ວງອັນໃດວະພໍ່ລຸງ ອັນນີ້ນະ? ປີກາຍນີ້ກໍຍັງໜ່ວຍບັກເຍີະໆເວີຍ ຫັ້ນນະ. ໃສ່ກໍເອົາມາຫົດຕົ້ນໄມ້ນີ້ເດ້. ເອີ ມື້ນີ້ບໍ່ໄດ້ໃສ່ຕິ? ບໍ່ ບໍ່ໄດ້ໃສ່ດອກ. ນີ້ຖອກໃສ່ຕົ້ນໝາກມ່ວງນີ້ພໍ່ລຸງ. ຍັງຫຼາຍບໍ່ນ້ຳ? ໂອ້ ຍັງນ້ຳຫຼາຍນະ. ຕົ້ນໝາກອັນນ້ຳໃຫຍ່ ໝາກນ້ຳໃຫຍ່ ຫຼືວ່າໝາກເງາະນີ້ແຫຼະ. ປາດ ໝາກຫຼາຍຂະໜາດນີ້ ນີ້ບັກເຍີະເລີຍ. ໝາກມ່ວງແກ້ມແດງຕິເນາະ? ບໍ່ແມ່ນເດ້ ມ່ວງໃຫຍ່ບໍ່? ມ່ວງພັນເນາະ. ເອີ ແກ້ມມັນຄືແດງຫວາ? ແມ່ນໝາກມ່ວງອັນນີ້ຫວາ? ພໍ່ລຸງກັບໝາກມ່ວງອັນນີ້ຄືກັນ. ຂ້າງເທິງພຸ້ນບໍ່ມີເດ້ ນີ້ມີໜ່ວຍໜຶ່ງຢູ່ນີ້. ອຸ້ຍ ໃຫຍ່ຄັກ. ອຸ້ຍ ມັນຫຼົ່ນເດ້ ບໍ່ຕິດກະຫຼົ່ນໄປຊັ້ນລະ. ອັນນີ້ແມ່ນ ໂອ້ ອັນນີ້ບໍ່ຈັບຈັກໜ່ວຍເລີຍ ອັນນີ້ນະ ເປັນໃຫ້ເພິ່ນດີເຈີຊື່ໆ ໝາກອັນນີ້ນະ ບໍ່ຈັບເລີຍ ບໍ່ຈັບຈັກໜ່ວຍເລີຍແມ. ຕອນທີ່ມາຖ່າຍຕົວນ້ອຍໆຫັ້ນນະ ບໍ່ຈັບທຸກຄົນ ບໍ່ຈັບຈັກອັນເລີຍ. ເດັດຖິ້ມຊະ ເປືອງ ເພີ່ມມາຄ້ຽວເຍີຊະ. ບໍ່ຕ້ອງກິນດອກປີນີ້ ເພື່ອມັນເຍີເນາະ. ພີ້ນາ ກິກມັກແຮງມ່ວງນີ້ນະ ຂໍຈັບເດ້. ເພິ່ນວ່າຈັບແລ້ວຊິເນົ່າ ເພິ່ນວ່າ. ຫອມເລີຍ. ດຽວໆ ຂໍດົມແດ່. ອ້າວ ບໍ່ໄດ້ກິນ. ໜ່ວຍນີ້ອະ ໂອ້ ໜ່ວຍໂຄດໃຫຍ່ເລີຍ. 24 ໜ່ວຍເລີຍ ຕອນນີ້ຈະເຕັມເລີຍ ເປັນພວງເລີຍ. ແລ້ວເຂົ້າມາບໍ່ເຫັນໝາກມ່ວງຈັກໜ່ວຍເລີຍ ຄິດວ່າບໍ່ເປັນເດ້ ຄິດວ່າມັນຫຼົ່ນເບິດ. ນີ້ເສຍດາຍມັນຫຼົ່ນສອງໜ່ວຍພຸ້ນນະ. ອຸ້ຍ ແຂງຢູ່ ມັນແຂງຢູ່ ດິ ລ້ຽວເຂົ້າມາບໍ່ເຫັນໝາກມ່ວງຈັກໜ່ວຍເລີຍ ລ້ຽວເຂົ້າມາແທ້ໆເດ້ ທີ່ຄິດວ່າບໍ່ເປັນຊ້ຳໝາກມ່ວງ. ດຽວຊິມ ສຸກແລ້ວບໍ່? ເອົາລ້າງ ມັນຊິຂິວໆ ຂິວແຮງ. ເອີ ແຕ່ມັນກະແຊບເດ້ ແຕ່ມັນຂິວ. ມັນເປັນມະມ່ວງອະໄລວະ? ຫຶ? ເຫັນບອກແດ່ ອະ ແມ່ນບອກກູຄິດແດ່ວ່າມັນເປັນມະມ່ວງຫຍັງ? ກິນໄດ້ເທົ່ານີ້ ແຊບ. ນີ້ທຸກຄົນ ປ້າດ ດຽວກິກກະໄດ້ກິນລະນີ້. ເສຍດາຍມັນບໍ່ໄດ້ຈັບເບິດທຸກງ່າເວີຍ. ນີ້ມັນບໍ່ໄດ້ຈັບເດ້ແຖວນີ້ນະ ເບິ່ງແມ. ແຖວນີ້ມັນບໍ່ຈັບເລີຍອະ ເອີຍ ຈ້ະ. ອັນນີ້ມັນໃບຫຍັງບຸ ບໍ່ຮູ້ຄືກັນ. ອັນນີ້ແມ່ນຕົ້ນອາໂວຄາໂດຂອງນ້ອງກຸກກິກນະຄະ. ກິກມັກແຮງ ໝາກອາໂວຄາໂດນີ້ນະ ສຸດຍອດເລີຍ ຄວາມແຊບຂອງອາໂວຄາໂດ ມັນໆ ແລ້ວກະມັນໆ ແຕ່ມັນບໍ່ຫວານ. ຕ້ອງກິນໃສ່ນົມ ແຕ່ວ່ານ້ອງກຸກກິກມັກກິນສົດໆ ແລ້ວຊິເຮັດໃຫ້ຜິວດີ. ເຫັນບໍ່ ຜິວບໍ່ຂາວໆ ຂາວຈົນດ່ອນ ໄປໄທມາຈົນດ່ອນທຸກຄົນ. ແມ່ຈົນວ່າ ປ້າ ກຸກກິກມັນຄືດຳແທ້. ໂອ້ ມີຫຍັງຕິດແຂ້ວຕິ? ນ້ອງໄປໄທມາ ນ້ອງດຳ ດຳ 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 ດຳແຮງ ດຳແທ້ດຳວ່າ ພີ່ນ້ອງເອີຍ ດຳແຕ່ດຳວ່າ. ໃຫ້ເຂົ້າປະຫັ້ນແຫຼະເນາະ ໃສ່ນ້ຳໄຫຼຢູ່ເນາະ. ໄມ້ມອນ ເຮົາຊິຄິວດອກ ມາກິນໝາກສະຕໍເບີຣີກ່ອນ. ໂອ້ ສະຕໍເບີຣີຄືຫ້ວຍເບິດວະນີ້. ມັນເກີດຈາກຫຍັງວະ? ຫ້ວຍ ຫ້ວຍຈົນເບິດເລີຍ ຫ້ວຍ. ອ້າວ ມັນຫ້ວຍອະ. ມີໝາກແຕງບໍ່? ຂໍກິນແດ່ ບໍ່ໄດ້ກິນ. ໄປໄທນະ ກິນສະຕໍເບີຣີນະ ປອດ ສະຕໍເບີຣີຖືກຫຼາຍ ຢູ່ພຸ້ນນະ. ບັດຢູ່ລາວແມ່ແພງບໍ່ແພງນີ້ນະ ນ້ອງຈົນບໍ່ກ້າກິນ. ຫວານ. ກິນຖືກຫຼັກກັບອະນາໄມຖືກລືມ. ກິນຫຍັງບໍ່ລ້າງໃຫ້ລຸງນະ. ມີອີກບໍ່ນໍ? ເບິດໜ້ອຍດຽວບໍ່ນໍ? ຂໍກິນອີກແດ່. ບໍ່ມີເວີຍ. ຄວາມອຶດ ຢູ່ລາວແພງໆເລີຍທຸກຄົນ ແພງແທ້ເລີຍ. ໂຕຕັ້ງເທົ່າໃດ? ມັນຫວານເດ້ ທີ່ຈິງແລ້ວມັນຫວານ. ໂອເຄ ໄປ ຕາເວັນຄ່ອຍຕົກລະ ນີ້ ໂອ້ ແລ້ວໄວເດີແມ່ເອີຍ ກ້ຽງລະບໍ່ນີ້ນະ ກ້ຽງລະ ໄປແລ້ວລະ ນີ້ກໍຊິໄດ້ໄປເຮັດວຽກເຮືອນລະບັດນີ້ ໄປ ໄປຫວີເຂົ້າກ່ອນ ໃຫ້ເຂົ້າຂຶ້ນອາຍດົນລະ. ປາດ ບໍ່ງາມໆ ທ້ອງຟ້າມື້ນີ້ນະ ຖ່າຍຮູບກ່ອນ. ເຫັນຂໍກິນຢູ່ອະ. ເບື່ອ. ຍັງຊິໄດ້ກວດເງິນກຳລັງຄວຍ ຄວຍຫຼາຍແບບນີ້ ຊອບກິນຫຼາຍແຕ່ກໍ ດົນຫຼາຍ ເຂົ້າບໍ່ແຊບ. ຮຽບຮ້ອຍແລ້ວທຸກຄົນ ແລ້ວວຽກແລ້ວທຸກຄົນ. ດຽວຄລິບນີ້ນ້ອງກິກໄປກ່ອນເດີ ເຈີກັນໃນຄລິບໜ້າທຸກຄົນ. ວ່າກິກຈະພາພີ່ໆ FC ໄປໃສ ຄລິບນີ້ກິກໄປກ່ອນ. ດຽວໜ້າຈະວົນວຽນຢູ່ແຖວບ້ານນີ້ແຫຼະ ແລ້ວກະຊິຖ່າຍຄລິບທີ່ຕຽມງານບຸນບັ້ງໄຟຂອງບ່າວຊົງມ່ວງເດີ. ດຽວຄລິບນີ້ນ້ອງກິກໄປກ່ອນທຸກຄົນ.